ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຊິມາແຊຂັ້ນຕອນການເຮັດພາສປອດເນາະ ວ່າຕ້ອງໄດ້ໃຊ້ຫຍັງແດ່ ເພາະວ່າຂ້ອຍກໍຫາໄປເຮັດຕົ້ນເດືອນ ແລ້ວຂ້ອຍຢາກມາແຊຂັ້ນຕອນການເຮັດເນາະ ເພາະວ່າຕອນຂ້ອຍໄປຫາຂໍ້ມູນນະ ບໍ່ຄ່ອຍມີແບບລາຍລະອຽດເນາະ ຂ້ອຍເລີຍຢາກມາແຊເນາະ ຢາກມາແຊວ່າຕ້ອງໄດ້ເຮັດຫຍັງເຮັດຫຍັງແດ່ນະ ຢາກໃຫ້ຄົນທີ່ຢາກໄປເຮັດນະ ຢາກໃຫ້ມີຂໍ້ມູນທີ່ຊັດເຈນກວ່າຂ້ອຍເນາະ ແລະ ບໍ່ຢາກໃຫ້ລຳບາກຄືຂ້ອຍ ເຂົ້າໄປນີ້ເຂົ້າໄປນັ້ນ ໄປຫາຂໍ້ມູນ ແລ້ວກໍມາປະກອບໃສ່ເນາະ. ເຮົາໄປຂັ້ນຕອນທີໜຶ່ງເລີຍ ເພື່ອບໍ່ໃຫ້ການເສຍເວລາເນາະ. ເຮົາຂໍແນະນຳໃຫ້ທຸກຄົນເນາະ ຜູ້ໃດຢາກໄປເຮັດພາສປອດນະ ໄປປິ່ນແບບຟອມຈາກນີ້ອອກມາເນາະ ແບບຟອມຈາກນີ້ອອກມາ. ການປິ່ນແບບຟອມຈາກນີ້ກໍບໍ່ໄດ້ຍາກຫຍັງເນາະ ມີແຕ່ວ່າເຮົາເຂົ້າມາຢູ່ໃນເວັບໄຊຂອງລັດຖະບານເນາະ ກໍຄືເວັບໄຊນີ້ເນາະ ກະຊວງການຕ່າງປະເທດແຫ່ງ ສປປ ລາວ. ເຂົ້າມານີ້ແລ້ວປຶບ ມາດາວໂຫຼດເອກະສານນີ້ ມາດາວໂຫຼດແບບຟອມນີ້ ແບບຟອມນີ້ດາວໂຫຼດຈັ່ງໃດ ດຽວເຮົາຊິແປະລິງຢູ່ໃນໃຕ້ຄລິບນີ້ໄວ້ເນີ ແລ້ວໃຫ້ພວກເຈົ້າກົດເຂົ້າໄປດາວໂຫຼດໄດ້ເລີຍ. ຖ້າວ່າຮອດລິງແລ້ວ ຄລິກອອກມາວ່າສ່ວນນີ້ມີສາສີຫຼາຍເນາະ ວ່າກົດລິງນີ້ກົດລິງນັ້ນ ແລ້ວດູດເງິນອອກຈາກບັນຊີທະນາຄານໄດ້ ແຕ່ວ່າພວກເຈົ້າບໍ່ຕ້ອງຢ້ານເດີ ຂ້ອຍບໍ່ໄດ້ເປັນຈັ່ງນັ້ນ. ຊິຂະຫຍາຍເຂົ້າໄປອີກໜຶ່ງກ່ອນ ການທີ່ເຮົາກົດລິງເຂົ້າໄປແລ້ວ ບໍ່ແມ່ນວ່າເຂົາຊິດູດເງິນໄດ້ທັນທີເລີຍເດ້. ແຕ່ຫຼັງຈາກເຮົາກົດລິງເຂົ້າໄປ ມັນຈະມີລະບົບເນາະ ໃຫ້ເຮົາຮັບລະຫັດ OTP. ລະຫັດ OTP ກໍຄືແບບ ຖ້າເຈົ້າເອົາລະຫັດ OTP ນີ້ເປັນອະນຸຍາດໃຫ້ຢູ່ໃນໂທລະສັບເຈົ້າ ຂໍ້ມູນໂທລະສັບຂອງເຈົ້າສາມາດເປີດຜ່ານລະບົບຫຼັກຂອງພວກທີ່ສົ່ງລິງໃຫ້ເຈົ້າໄດ້ໝົດ. ສະນັ້ນ ຂ້ອຍຊິແນະນຳໃຫ້ພວກເຈົ້າກົດເຂົ້າໄປລິງແລ້ວຮັບປ້ອນລະຫັດ OTP ທີ່ສົ່ງມາໃຫ້ຢູ່ໃນໂທລະສັບຂອງເຈົ້າ. ຂໍໂທດຫຼາຍໆທີ່ອອກນອກເລື່ອງອີກໜຶ່ງ ແຕ່ວ່າກັບມາເລື່ອງຂອງເຮົາ ຂ້ອຍຊິແປະລິງດາວໂຫຼດນີ້ໃຫ້ພວກເຈົ້າເນາະ. ອັນນີ້ກໍເວັບໄຊຂອງກະຊວງການຕ່າງປະເທດແຫ່ງ ສປປ ລາວ. ຖ້າພວກເຈົ້າຢາກລິງ ພວກເຈົ້າສາມາດສັງເກດໄດ້ຢູ່ນີ້ເນາະ ນີ້ ນີ້ nofn.gov.lao ເນາະ. ອັນນີ້ກໍຄືຂອງລັດຖະບານ ບໍ່ໄດ້ມີພິດໄພຫຍັງ. ລິງນີ້ ແປະລິງນີ້ໄວ້ເນີ ໃຫ້ພວກເຈົ້າສາມາດດາວໂຫຼດໄດ້ເນີ ແລ້ວພວກເຈົ້າກໍເອົາໄປປິ່ນອອກມາຈາກນີ້. ຖ້າຜູ້ໃດບໍ່ມີເຄື່ອງປິ່ນກໍໄປຫາຜູ້ມີເຄື່ອງປິ່ນ ແລ້ວກໍຄ່ອຍໃຫ້ເຂົາປິ່ນໃຫ້ ແລ້ວກໍໃຫ້ຄ່ານ້ຳອີກໜຶ່ງ ປະມານ 10,000 20,000 ກໍໄດ້. ວິທີການດາວໂຫຼດກໍຄື ຫຼັງຈາກເຂົ້າມາຢູ່ໃນໜ້ານີ້ແລ້ວ ກົດບ່ອນນີ້ເນາະ ກົດເຂົ້າໄປຢູ່ນີ້ ກົດຢູ່ນີ້ ແລ້ວກໍກົດບ່ອນນີ້ ກົດບ່ອນດາວໂຫຼດເນາະ ດາວໂຫຼດ ດາວໂຫຼດເລີຍ. ຫຼັງຈາກດາວໂຫຼດແລ້ວ ກົດດາວໂຫຼດ ກົດຢູ່ດາວໂຫຼດຢູ່ໂທລະສັບ ຢູ່ໃສກໍໄດ້ເນາະ. ຫຼັງຈາກດາວໂຫຼດແລ້ວເສັດປຶບ ຫຼືວ່າຖ້າພວກເຈົ້າມີເຄື່ອງປິ່ນນີ້ ປິ່ນຢູ່ນີ້ເລີຍ ເຂົາກໍມີໄວ້ວ່າປິ່ນຢູ່ນີ້ໄດ້ເລີຍ ບໍ່ເປັນຫຍັງ. ດາວໂຫຼດແລ້ວປຶບ ເຮົາກໍຕົວແລກອອກມາປະກອບເນາະ ອອກມາປະກອບຈາກນີ້ເນາະ. ວິທີການປະກອບຂໍ້ມູນຈັ່ງໃດ ເຮົາຊິມາອະທິບາຍເນາະມື້ນີ້ເນາະ. ອັນນີ້ມື້ນີ້ເຮົາຊິມາແນະສຳລັບໄປເຮັດໜັງສືຜ່ານແດນເທື່ອທຳອິດ ຄົນທີ່ບໍ່ເຄີຍເຮັດ ບໍ່ເຄີຍມີໜັງສືປຶກເກົ່າ ເຮົາຕ້ອງໄດ້ໝາຍຕິດບ່ອນນີ້ເນາະ ແລ້ວກໍເຮົາຕ້ອງໄດ້ມີຮູບຂະໜາດ 4x6 ເນາະ ແລ້ວກໍພື້ນຫຼັງຕ້ອງໄດ້ເປັນສີຂາວ. ຫຼັງຈາກຕິດຮູບແລ້ວ ຕ້ອງໄດ້ມີປະທານການຂອງນາຍບ້ານຂອງຕົວເອງທີ່ປັດຈຸບັນອາໄສຢູ່. ກໍວິທີກໍຈະນີ້ ດຽວຂ້ອຍຊິເອົາຄືນໃຫ້ເບິ່ງເດີວ່າຕ້ອງໄດ້ເຮັດຈັ່ງໃດ. ອັນນີ້ຕ້ອງໄດ້ໃສ່ປະທານການນາຍບ້ານ ບ່ອນນີ້ໃສ່ຊື່ປົກກະຕິເນາະ. ອັນນີ້ເປັນຂໍ້ມູນພື້ນຖານເນາະ ເວລາເຮົາໄປເຮັດບັດຫຍັງກໍຕ້ອງໄດ້ປະກອບແມ່ນນະ. ອັນນີ້ຊື່ພາສາອັງກິດ ຊື່ນາມສະກຸນ ນາມສະກຸນພາສາອັງກິດ ຊື່ໃສ່ຊື່ຕົວເກົ່າ ຕົວເກົ່າ ວັນເດືອນປີເກີດ ປີເກີດ ເມືອງ ແຂວງ ປະເທດ ເຊື້ອຊາດ ສາສະໜາ ລວມສູນ ໃສ່ຊື່ບັດ ຊື່ບັດປັດຈຸບັນທີ່ຢູ່ ໜ່ວຍ ເຮືອນເລກທີ່ ອັນນີ້ເບີຕາມຂໍ້ມູນສຳມະໂນຄົວເນາະ ຢູ່ບ້ານ ຢູ່ແຂວງ ແລ້ວໃສ່ເບີໂທລະສັບຂອງຕົວເອງເນາະ ເຂົາສາມາດຕິດຕໍ່ເຮົາໄດ້. ໃສ່ອາຊີບ ຜູ້ໃດເປັນອາຊີບປະຊາຊົນກໍໃສ່ອາຊີບປະຊາຊົນ ຜູ້ໃດເຮັດວຽກກໍອາຊີບຫຍັງກໍໃສ່ ແລ້ວກໍບໍ່ເຮັດວຽກ ມີກໍໃສ່ ບໍ່ມີກໍບໍ່ໃສ່ເນາະ ບໍ່ເປັນຫຍັງເນາະ. ແລ້ວບ່ອນນີ້ໃສ່ເລກທີ່ສຳມະໂນຄົວເນາະ ອັນນີ້ຕ້ອງໄດ້ເບີຕາມປຶກສຳມະໂນຄົວຂອງເຮົາເນາະ ມັນຈະຂຽນໄວ້ຢູ່ໃນຫັ້ນ. ສຳມະໂນຄົວ ລົງວັນທີ ແມ່ນຫຍັງ ແມ່ນຫຍັງ ອັນນີ້ ປກສ ເນາະ ຊື່ພໍ່ຊື່ແມ່ ນາມສະກຸນພໍ່ ນາມສະກຸນແມ່ເນາະ ອາຍຸເນາະ ອາຍຸເນາະ ເບີໂທພໍ່ແມ່ມີກໍໃສ່ເນາະ ບໍ່ມີກໍບໍ່ໃສ່ກໍໄດ້ເນາະ ບໍ່ເປັນຫຍັງເນາະ. ແລ້ວບ້ານປັດຈຸບັນ ເມືອງປັດຈຸບັນ ແຂວງປັດຈຸບັນ ປະເທດປັດຈຸບັນຂອງພໍ່ແມ່ເນາະ ກໍສະຖານະພາບຄອບຄົວເນາະ ຜູ້ໃດມີແຟນ ຜູ້ໃດມີເມຍແລ້ວກໍໃສ່ວ່າແຕ່ງງານແລ້ວ ຜູ້ໃດໂສດຢູ່ກໍຍັງບໍ່ໄດ້ແຕ່ງງານກໍໃສ່ວ່າໂສດເນາະ. ແລ້ວຜູ້ໃດເປັນຜູ້ຊາຍກໍໃສ່ຊື່ເມຍເນາະ ນາມສະກຸນເມຍເນາະ ແລ້ວຜູ້ເປັນຜູ້ຍິງກໍໃສ່ຊື່ຜົວ ນາມສະກຸນຜົວເນາະ. ແລ້ວກໍລະນີສຸກເສີນສາມາດຕິດຕໍ່ຫາໃຜໄດ້ເນາະ ພໍ່ ຫຼືວ່າແມ່ເນາະ ຫຼືວ່າອ້າຍ ຫຼືວ່າເອື້ອຍ ຫຼືວ່ານ້ອງ ຫຼືວ່າປ້າ ຫຼືວ່າລຸງເນາະ. ຖ້າເປັນພໍ່ກໍຊື່ພໍ່ ແລ້ວກໍນາມສະກຸນ ແລ້ວກໍເອົາເລກບັດປະຈຳຕົວຂອງພໍ່ມາໃສ່ຢູ່ນີ້ເນາະ ແລ້ວກໍໃສ່ສະພາ ຖ້າສົມມຸດວ່າຖ້າເຮົາໃສ່ຊື່ພໍ່ ເຮົາກໍໃສ່ສະພາຂອງເຮົາກໍຄືພໍ່ເນາະ ແລ້ວກໍໃສ່ເບີໂທ ແລ້ວກໍໃສ່ທີ່ຢູ່ບ້ານເນາະ ວ່າຢູ່ບ້ານໃດ ຢູ່ບ້ານໃດ ຢູ່ເມືອງຫຍັງ ຢູ່ແຂວງໃດເນາະ. ອັນນີ້ບໍ່ເວົ້າເນາະ ອັນນີ້ສຳລັບຄົນທີ່ມີໜັງສື ອັນນີ້ສຳລັບຄົນທີ່ມີປຶກຕົວເກົ່າແລ້ວເນາະ ອັນນີ້ບໍ່ເວົ້າເນາະ. ອັນນີ້ກໍມາຕໍ່ຢູ່ນີ້ ອັນນີ້ເອກະສານເລກທີ່ ເອກະສານເລກທີ່ກໍຄືເອກະສານຂອງນາຍບ້ານຂອງເຮົາເນາະ ຕ້ອງໄດ້ຖານະນາຍບ້ານເນາະວ່າ ເອກະສານເລກທີ່ ຄົນໃນບ້ານແມ່ນຫຍັງ ແລ້ວກໍອອກວັນທີຫຍັງ ເດືອນຫຍັງ ປີຫຍັງ ຖ້າແລ້ວກໍໃສ່ຢູ່ນີ້ເນາະ. ແລ້ວບ່ອນນີ້ກໍຕ້ອງໄດ້ລາຍເຊັນ ແລະ ປະທານການຂອງນາຍບ້ານເນາະ ຕ້ອງໄປຂໍ ໄປເອົານຳນາຍບ້ານ ແລ້ວກໍມາກັກໄວ້ຢູ່ນີ້ເນາະ ແລ້ວກໍໃຫ້ນາຍບ້ານເຊັນລາຍເຊັນເດ້. ແລ້ວບ່ອນນີ້ນີ້ຕ້ອງໄດ້ກະລຸນາສຳເນົາບັດປະຈຳຕົວຕິດໃສ່ນີ້ດ້ວຍ. ອັນນີ້ກໍຄືບັດປະຈຳຕົວຂອງເຮົາເນາະ ສຳເນົາ ກັອບປີ້ທັງສີອອກມາເນີ ສຳເນົາທັງສີເດ້ ແລ້ວກໍເອົາມາ ແລ້ວມາຕິດໃສ່ບ່ອນນີ້ ຕິດ ແລ້ວກໍບ່ອນນີ້ເຊັນລາຍເຊັນ ເຊັນລາຍເຊັນຂອງຜູ້ໄປເຮັດເນາະ ວ່າຜູ້ໃດໄປເຮັດ. ສົມມຸດວ່າຂ້ອຍໄປເຮັດ ຂ້ອຍກໍໄດ້ເຊັນລາຍເຊັນຂອງຂ້ອຍເນາະ. ໃບນີ້ນີ້ມີບອກວ່າຕ້ອງໄດ້ເຮັດຫຍັງເຮັດຫຍັງເນາະ. ສຳລັບຄົນທີ່ເຮັດໜັງສືຜ່ານແດນຫົວໃໝ່ເນາະ ຄືຂ້ອຍກຳລັງແນະນຳຢູ່ນີ້ເນາະ ຕ້ອງໄດ້ມີປຶ້ມສຳມະໂນຄົວສຳເນົາໜຶ່ງຊຸດເນາະ ກໍຄືປີ້ອອກມາໜຶ່ງຊຸດ. ສອງນີ້ຕ້ອງໄດ້ຖືບັດປະຈຳຕົວເນາະ ບັດປະຈຳຕົວເຮົາເນາະ ແລ້ວປຶ້ມສຳມະໂນຄົວສະບັບແທ້ເນາະ ກໍຄືໂຕແທ້ເນາະ ບໍ່ແມ່ນແຕ່ໂຕກັອບປີ້ເນາະ. ໂຕກັອບປີ້ກໍໄດ້ຖືໄປອີກໜຶ່ງຊຸດ ແລ້ວກໍໂຕແທ້ກໍຕ້ອງໄດ້ເອົາໄປນຳເນາະ. ເຂົາວ່າຢູ່ໃນປຶ້ມສຳມະໂນຄົວເນາະ ຕ້ອງໄດ້ມີຮູບຜູ້ໄປເຮັດເນາະ ຕ້ອງໄດ້ມີກາປະທັບຂອງ ປກສ ເມືອງອີກ. ເວລາເຮົາຕິດຮູບໄວ້ຢູ່ໃນສຳມະໂນຄົວນີ້ ມັນມີກາປະທັບໄວ້ແມ່ນນະ ຕ້ອງໄດ້ມີໂຕນັ້ນ. ແລ້ວໂຕທີສາມນີ້ ສຳລັບຜູ້ທີ່ມີອາຍຸຕ່ຳກວ່າ 18 ປີ ອັນນີ້ເຮົາບໍ່ເວົ້າເນາະ. ຖ້າຜູ້ໃດຢາກກໍສາມາດຕິດຕໍ່ໄດ້ ເຮົາສາມາດບອກໃຫ້ເນາະ ແລ້ວກໍສາມາດໃຫ້ຄຳປຶກສາໄດ້. ແຕ່ວ່າມື້ນີ້ເຮົາຊິເນັ້ນສຳລັບຄົນທີ່ອາຍຸ 18 ປີຂຶ້ນໄປ. ໂອເຄ ຫຼັງຈາກເຮົາປະກອບຂໍ້ມູນແລ້ວ ຈາກນີ້ແລ້ວ ອັນນີ້ຂໍ້ມູນນີ້ເຮົາສາມາດປະກອບຢູ່ໃນເຮືອນເນາະ. ຫຼັງຈາກປີ້ອອກມາແລ້ວ ປະກອບຢູ່ໃນເຮືອນເລີຍ ບໍ່ຈຳເປັນເສຍເວລາປະກອບຢູ່ໃນຫ້ອງການ ໄປເຮັດຢູ່ກະຊວງການຕ່າງປະເທດເລີຍ. ເຮົາປະກອບຢູ່ໃນເຮືອນແລ້ວ ແລ້ວປຶບ ເຮົາກໍໄປເຮັດຢູ່ໃນຫ້ອງການ. ຜູ້ໃດຢູ່ພາກເໜືອກໍສາມາດເຮັດຢູ່ໃນອຸດົມໄຊໄດ້ ແຕ່ໄດ້ຍິນວ່າຢູ່ໃນອຸດົມໄຊເຮັດມື້ນີ້ແລ້ວ ບໍ່ສາມາດເອົາຄືນມື້ນີ້ໄດ້ ຢ່າງໜ້ອຍກໍອາທິດໜຶ່ງ ບໍ່ແມ່ນກໍສາມມື້. ຄືຂ້ອຍນີ້ໄປເຮັດຢູ່ນະຄອນຫຼວງ ເຮັດມື້ນີ້ມື້ອື່ນໄດ້ເລີຍ ງ່າຍໆ. ຢູ່ນະຄອນຫຼວງນີ້ເຮັດຕໍ່ເຊົ້າ ແລ້ວກໍຕອນແລງກໍໄດ້ເນາະ ແຕ່ວ່າມື້ຂ້ອຍໄປເຮັດຕອນແລງນີ້ ມັນບໍ່ແມ່ນການອອກປຶ້ມເນາະ ເລີຍບໍ່ໄດ້ ຕ້ອງໄດ້ຖ້າອີກມື້ໜຶ່ງ. ຫຼັງຈາກເຮົາປະກອບແລ້ວ ໄປຢູ່ກະຊວງການຕ່າງປະເທດເນາະ ຢູ່ ຜູ້ໃດໄປເຮັດນະຄອນຫຼວງກໍບ່ອນນີ້ເນາະ. ເຮົາຊິເຂົ້າ Google Map ໃຫ້ເບິ່ງນະ ບ່ອນເຮົາໄປເຮັດເນາະ ນີ້ ຊູເຂົ້າໄປ ນີ້ ອັນນີ້ນີ້ໜ້າປະຕູເນາະ ມັນຢູ່ຕິດກັບເສັ້ນທາງໃຫຍ່ ໃກ້ປະຕູໄຊອີກໜຶ່ງກໍເຫັນແລ້ວ. ຂ້ອຍບໍ່ມີຮູບ ແຕ່ຂ້ອຍຊິພາພວກເຈົ້າໄປເບິ່ງ. ບ່ອນນີ້ນີ້ບ່ອນຈອງຄິວເນາະ. ການຈອງຄິວ ຂ້ອຍຊິແນະນຳໃຫ້ພວກເຈົ້າຕື່ນແຕ່ເຊົ້າເນາະ ໄປແຕ່ 5 ໂມງ 5 ໂມງ ຢ່າງໜ້ອຍບໍ່ຕ້ອງໃຫ້ກາຍ 6 ໂມງ ເພາະວ່າຖ້າກາຍ 6 ໂມງ ເຮົາຊິໄດ້ຖ້າດົນເດ້ ເພາະວ່າຕອນແລງມາຄົນຊິຫຼາຍ ແຕ່ໄປຕອນເຊົ້າຄົນຈະໜ້ອຍ. ເຮົາໄດ້ຄິວໃກ້ໆ ສົມມຸດໄດ້ຄິວ 1 ຄິວ 2 ຄິວ 3 ຄິວ 10 ກໍສະແດງວ່າໄວ ເຮົາຕ້ອງໄດ້ສຳພາດໄວ ສະແດງວ່າເຮົາໄດ້ເຂົ້າໄປຖືສຳພາດໄວ ກໍສະແດງວ່າເຮົາໄດ້ເຮັດປຶ້ມໄວ. ຫຼັງຈາກເຮົາໄປຈອງຄິວເນາະ ເຮົາກໍຈອງຄິວ ຍ່າງເຂົ້າໄປຢູ່ນີ້ກໍມາຈອງຄິວບ່ອນນີ້. ອັນນີ້ບ່ອນຈອງຄິວນີ້ເຂົາເປີດໃຫ້ຈອງແຕ່ 5 ໂມງ ແຕ່ວ່າຫ້ອງສຳພາດນະເປີດຕອນ 8 ໂມງ. ເຮົາໄປນັ່ງຖ້າ ໄປນັ່ງຖ້າບ່ອນນີ້ເນາະ ໄປນັ່ງຖ້າ ແລ້ວຮອດ 8 ໂມງແລ້ວກໍເຮົາກໍເຂົ້າໄປສຳພາດຢູ່ໃນຫັ້ນ ຢູ່ໃນຫ້ອງສຳພາດ. ຢູ່ໃນຫ້ອງສຳພາດນະ ເຮົາກໍຖືໃບນີ້ໄວ້ ໃບໂຕນີ້ໄວ້ ຖືອັນນີ້ໄວ້ ແລ້ວກໍຖືສຳມະໂນຄົວໂຕກັອບປີ້ກັບສຳມະໂນຄົວແທ້ ແລ້ວກໍບັດປະຈຳຕົວໄວ້ ເອົາເຂົ້າໄປ ແລ້ວຖືບັດຄິວເຮົາໄວ້ ແລ້ວກໍໄປນັ່ງຖ້າຢູ່ໃນ ນັ່ງຖ້າຢູ່ໃນ ແລ້ວຫຼັງຈາກຮອດຄິວເຮົາແລ້ວກໍ ເຮົາກໍເຂົ້າໄປຕາມທີ່ເຂົາບອກ ເພາະວ່າຢູ່ໃນບ່ອນຫ້ອງສຳພາດນະ ມັນຈະມີທັງໝົດ 20 ປອກໃນການສຳພາດ ປ.1 ປ.2 ປ.3 ປ.4 ປ.5 ປ.6 ປ.7 ປ.8 ປ.9 ປ.10 ຮອດ ປ.20. ເຮົາກໍຖ້າຟັງເຂົາຊິອ່ານຄິວ ເບີກຄິວໃຫ້ເຮົາ. ສົມມຸດຖ້າເຈົ້າໄດ້ຄິວ 10 ເນາະ ເຂົາກໍເອົາວ່າ ຄິວ 10 ເຂົ້າໄປປອກຢູ່ໃນປອກ 10 ເດີ ແລ້ວເຮົາກໍເຂົ້າໄປສຳພາດ ຢູ່ໃນປອກສຳພາດ ເຂົາເຈົ້າຖາມຫຍັງແດ່ ອັນຫຼັກໆແທ້ໆ ເຂົາຖາມວ່າ ຈຸດປະສົງໃນການເຮັດພາສະປອດນີ້ເຮັດເພື່ອຫຍັງ ເຮົາກໍບອກເຂົານະວ່າ ຂ້ອຍມາເຮັດເພື່ອອັນນີ້ ອັນນີ້ ແລ້ວກໍເຂົາກໍຖາມ ເຂົາຖາມຫຍັງກໍເຮົາກໍຕອບໄປວ່າ ສົມມຸດເຂົາຖາມວ່າ ເຈົ້າມາເຮັດນີ້ເຮັດຫຍັງ ກໍເຂົາຖາມແລ້ວເນາະ ສົມມຸດວ່າຂ້ອຍຊິໄປເຮັດທຸລະກິດ ກໍບອກຕາມຄວາມເປັນຈິງ ເພາະວ່າເຂົາກໍບອກໄປ ແລ້ວກໍຫຼັງຈາກບອກແລ້ວ ເຂົາກໍຊິຖ່າຍຮູບເຮົາ ແລ້ວຫຼັງຈາກຖ່າຍຮູບແລ້ວ ໃຫ້ເຮົາສະແກນນິ້ວມືແປດນິ້ວນີ້ ໃຫ້ເຮົາສະແກນຢູ່ໃນລະບົບເຂົາຫັ້ນເນາະ ແລ້ວກໍເຊັນລາຍເຊັນ. ການສຳພາດກໍມີແຕ່ສ່ຳນີ້ເນາະ ແລ້ວເຂົາຖາມວ່າຊິເອົາປຶ້ມນີ້ ເອົາອີສະປອດ ຫຼືວ່າຊິເອົາໂຕທຳມະດາ. ຕາມຄວາມຄິດຂ້ອຍນີ້ ແນະນຳໃຫ້ຄົນໄປເຮັດຫັ້ນນະ ເອົາໂຕອີສະປອດນີ້ແຫຼະ ເພາະວ່າອັນນີ້ໂຕໜາເນາະ ມີໂລໂກ້ທຸງຊາດ ທຸງຊາດລາວອີກ. ໃນການໃຊ້ງານໜ້ານີ້ກໍມີທັງໝົດ ມີຮອດ 47 ໜ້າ. ຍິນເຂົາວ່າໂຕບາງນະມີແຕ່ 30 ປາຍໜ້າ 35 34 ພຸ້ນແຫຼະ. ອັນນີ້ມີຫຼາຍກວ່າໂຕໜ້າ ຮອດ 148 ພຸ້ນ ແຕ່ວ່າໜ້ານີ້ໃຊ້ບໍ່ໄດ້ເນາະ ມີແຕ່ຮອດ 47 ສະແດງວ່າມີຫຼາຍກວ່າໂຕບາງນະ 10 ໜ້າ. ລາຄາສຳລັບໂຕອີສະປອດກັບໂຕບາງນະ ບໍ່ໄດ້ຫ່າງກັນຫຍັງ. ໂຕອີສະປອດນີ້ລາຄາຢູ່ທີ່ 1,290,000 ໂຕບາງນະຈະຢູ່ທີ່ 845 ຈະປະມານນັ້ນແຫຼະ ຂ້ອຍກໍບໍ່ຄ່ອຍຈື່. ແລ້ວໂຕອີສະປອດນີ້ 1,290,000 ອັນນີ້ຂ້ອຍຈື່. ຫຼັງຈາກສຳພາດແລ້ວ ເຂົາເຊັນລາຍເຊັນໃຫ້ເຮົາແລ້ວ ເຂົາເອົາບິນໃຫ້ເຮົາແລ້ວ ເຮົາກໍໄປຈ່າຍເງິນຢູ່ນີ້ເນາະ. ອັນນີ້ບ່ອນນີ້ບ່ອນຈ່າຍເງິນເນາະ ຕັ້ງແຕ່ປອກ 33 34 35 ນີ້ບ່ອນຈ່າຍເງິນຄ່າປຶ້ມອັນນີ້ເນາະ. ເຮົາກໍເຂົ້າໄປຈ່າຍຕາຄິວແຫຼະ ເຂົາກໍຖ້າຢູ່ຫັ້ນແຫຼະ ແລ້ວເຂົາຖາມວ່າຈະເອົາອີສະປອດຫຼືແມ່ນຫຍັງ ເຮົາກໍຍື່ນໃຫ້ເບິ່ງ. ບ່ອນນີ້ນີ້ເຂົາເງິນໂອນກໍເອົາ ເງິນສົດກໍເອົາ ແມ່ນຫຍັງກໍເອົາ. ຫຼັງຈາກເຮົາຈ່າຍຄ່າປຶກແລ້ວກໍ ເຮົາກໍໄປຈ່າຍຄ່າທຳນຽມດົວເນາະ ຜູ້ໃດເອົາດົວກໍໄປຈ່າຍ ປ.32 ປ.32 ນີ້ເປັນບ່ອນຈ່າຍເງິນຄ່າທຳນຽມດົວ. ມັນຈະມີ ຖ້າຈ່າຍ 1 ລ້ານນີ້ໄດ້ພາຍໃນມື້ດຽວ ເຮັດມື້ນີ້ມື້ອື່ນໄດ້ເລີຍ ຖ້າເຖິງມື້ອອກປຶກນະ. ແຕ່ວ່າບາງມື້ນີ້ມັນຈະບໍ່ອອກປຶກ ເລີຍຕ້ອງໄດ້ຖ້າໄປອີກມື້ຕໍ່ໄປ. ແລ້ວລວມກັນກໍ 2,290,000 ເນາະ ສຳລັບອີສະປອດເນາະ. ປຶກຫັ້ນນະ ເຮົາຊິໄດ້ຕໍ່ 2 ໂມງ ຫຼັງຈາກເຮົາຈ່າຍຄ່າດົວ ສຳລັບເອົາພາຍໃນມື້ໜຶ່ງ ຫຼືວ່າ 3 ມື້ ຫຼືວ່າ 5 ມື້ຫັ້ນນະ ແລ້ວເຮົາຕ້ອງໄດ້ເອົາໂຕຮັບ ໂຕໃບບິນ ໃບບິນໂຕຈ່າຍເງິນຄ່າດົວກັບໃບບິນໂຕຈ່າຍເງິນຄ່າປຶກ ແລ້ວກໍຍື່ນເອກະສານນີ້ໄປໃຫ້ອີກບ່ອນໜຶ່ງຢູ່ ປ.29 ຫຼືວ່າ 29 ພຸ້ນແຫຼະ 29 ໜ້າຈະແມ່ນ 29 ບໍ່ແມ່ນກໍ 30 ໄປ ປ.5 ເພື່ອຍື່ນເອກະສານນີ້ໃຫ້ ເພື່ອໃຫ້ເຂົາໄປເຮັດປຶກເນາະ. ແລ້ວເຮົາຈະໄດ້ໃບນັດເອົາປຶກ ມີແຕ່ສ່ຳນີ້ແລ້ວ. ແລ້ວຫຼັງຈາກໄດ້ໃບນັດປຶກກໍມີແຕ່ວ່າເຮົາກໍຖ້າ ເຂົາບອກມື້ໃດກໍເຮົາກໍໄປເອົາມື້ນັ້ນ. ສົມມຸດເອົາດົວກໍ ສົມມຸດວ່າ ຖ້າມື້ນີ້ເຖິງມື້ເຮົາໄປຮຽນເນາະ ເຖິງມື້ອອກປຶກ ເຮົາກໍເອົາ 2 ໂມງກໍໄປເອົາເລີຍ. ສຳລັບມື້ນີ້ກໍມີແຕ່ສ່ຳນີ້ເນາະ ຜູ້ໃດບໍ່ເຂົ້າໃຈສາມາດຄອມເມັນຖາມຢູ່ໃຕ້ຄລິບນີ້ເນາະ ແລ້ວເຮົາຊິມາຕອບເນາະ ຫຼືວ່າແຊັດມາຖາມສ່ວນຕົວກໍໄດ້ ດຽວເຮົາປຶກສາໃຫ້ຟຣີໆເນາະ ຊ່ວຍໆກັນເນາະ ຄົນລາວຊ່ວຍໆກັນ. ມີແຕ່ສ່ຳນີ້ ມື້ນີ້ກໍຂໍລາໄປເທົ່ານີ້ ແຕ່ຢາກບອກວ່າຊ່ວຍກົດຕິດຕາມ ກົດແຊ ກົດໄລໃຫ້ແດ່ ເພື່ອເປັນກຳລັງໃຈໃຫ້ ແລ້ວໃນອະນາຄົດເຮົາຊິອອກມາແຊວິດີໂອຈັ່ງນີ້ ແລ້ວຢາກໃຫ້ເຮົາແຊວິດີໂອຫຍັງກໍຄອມເມັນໄວ້ເນາະ ວ່າຢາກໃຫ້ສອນວິທີເປີດບັນຊີຫຸ້ນບໍ່ ບັນຊີຫຸ້ນຢູ່ໃນລາວບໍ່ ຫຼືວ່າຢູ່ຕ່າງປະເທດເນາະ ກໍສາມາດເອົາມາແຊໃຫ້ໄດ້ເນາະ ຖ້າມີຄົນຢາກເບິ່ງຫຼາຍ. ໂອເຄ ມື້ນີ້ກໍບາຍບາຍສ່ຳນີ້ເນາະ ພໍ່ແມ່ພີ່ນ້ອງ.